ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 28 ທັນວານີ້ ທີ່ສະໂມສອນເມືອງອະນຸວົງ ໂດຍການເປັນປະທານຂອງທ່ານ ແດງ ປະທຸມທອງ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 18 ປະທານສະພາປະຊາຊົນແຂວງ ພ້ອມດ້ວຍພັນເອກ ວິໄຊ ທໍ່ ເພຍຫຼວງ ຈົງເຊີ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 18 ຮອງປະທານສະພາປະຊາຊົນແຂວງ, ມີບັນດາທ່ານການນຳພັກລັດຂັ້ນແຂວງ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 18 ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ແດງ ປະທຸມທອງ ໄດ້ໃຫ້ຮູ້ວ່າ ກອງປະຊຸມຄັ້ງນີ້ເປັນການສະຫຼຸບ ແລະ ຕີລາຄາການເຄື່ອນໄຫວວຽກງານ ເພື່ອທົບທວນຄືນຜົນການຈັດຕັ້ງປະຕິບັດວຽກງານໃນຮອບ 1 ປີຜ່ານມາ, ເຫັນວ່າແຂວງໄຊສົມບູນມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບເປັນລະບຽບຮຽບຮ້ອຍ, ເສດຖະກິດມີການຂະຫຍາຍຕົວຕໍ່ເນື່ອງ. ແຕ່ເຖິງແນວໃດກໍຕາມ, ພວກເຮົາກໍຍັງພົບກັບຄວາມຫຍຸ້ງຍາກ ແລະ ສິ່ງທ້າທາຍຫຼາຍດ້ານ, ເພາະວ່າເປັນແຂວງພູດອຍ, ພື້ນຖານໂຄງລ່າງ, ເສັ້ນທາງໄປມາລະຫວ່າງເມືອງຫາເມືອງຍັງບໍ່ທັນຮັບປະກັນ, ປະຊາຊົນແຕ່ລະບ້ານຢູ່ຫ່າງໄກກັນ, ການດຳລົງຊີວິດຂອງປະຊາຊົນໃນເງື່ອນໄຂທີ່ແຕກຕ່າງກັນ ແລະ ຍັງເກີດມີປາກົດການຫຍໍ້ທໍ້ຕ່າງໆ. ແຕ່ດ້ວຍຄວາມສາມັກຄີເປັນປຶກແຜ່ນ ບົນນ້ຳໃຈຮັກແພງຊ່ວຍເຫຼືອເຊິ່ງກັນແລະກັນຈາກທຸກພາກສ່ວນຂອງແຂວງ ໄດ້ເຮັດໃຫ້ສາມາດຜ່ານຜ່າຄວາມຫຍຸ້ງຍາກ ແລະ ສາມາດແກ້ໄຂສະພາບການດັ່ງກ່າວດີຂຶ້ນເທື່ອລະກ້າວ. ໃນກອງປະຊຸມຍັງຈະໄດ້ຄົ້ນຄວ້າພິຈາລະນາຮັບຮອງເອົາບັນດາບົດລາຍງານການເຄື່ອນໄຫວວຽກງານຂອງຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 18 ແຂວງໄຊສົມບູນອີກດ້ວຍ. ທ່ານຍັງໄດ້ເນັ້ນໜັກໃຫ້ບັນດາທ່ານສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 18 ຈົ່ງໄດ້ເພີ່ມທະວີຄວາມສາມັກຄີ, ຍົກສູງຄວາມຮັບຜິດຊອບ ແລະ ເສີມຂະຫຍາຍສະຕິປັນຍາເຂົ້າໃນການຄົ້ນຄວ້າປະກອບຄຳຄິດຄຳເຫັນຕໍ່ເນື້ອໃນຕ່າງໆ ທີ່ນຳມາສະເໜີໃນກອງປະຊຸມຄັ້ງນີ້ໃຫ້ເລິກເຊິ່ງ, ມີຈຸດສຸມ, ເພື່ອແນໃສ່ເຮັດໃຫ້ການເຄື່ອນໄຫວວຽກງານຂອງສະພາແຫ່ງຊາດປະຈຳເຂດເລືອກຕັ້ງທີ 18 ມີຄວາມເຂັ້ມແຂງ, ສາມາດເປັນບ່ອນອີງທີ່ໄວ້ເນື້ອເຊື່ອໃຈແກ່ປະຊາຊົນແຂວງໄຊສົມບູນ ແລະ ເປັນແຮງຊຸກຍູ້ໃຫ້ແຂວງບັນລຸຕາມຄາດໝາຍພັດທະນາຢ່າງມີໄຊ. ຈາກນັ້ນ, ພັນເອກ ວິໄຊ ທໍ່ ເພຍຫຼວງ ຈົງເຮີ ໄດ້ລາຍງານການເຄື່ອນໄຫວວຽກງານປະຈຳ 5 ປີ 2021 ຫາ 2025 ແລະ ແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 18 ແຂວງໄຊສົມບູນ, ບົດລາຍງານການເຄື່ອນໄຫວວຽກງານປະຈຳປີ 2025 ແລະ ທິດທາງແຜນການເຄື່ອນໄຫວວຽກງານປະຈຳປີ 2026 ຂອງຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 18 ແຂວງໄຊສົມບູນ. ໂອກາດນີ້ຍັງໄດ້ມອບໃບຍ້ອງຍໍ ແລະ ໃບຢັ້ງຢືນໃຫ້ແກ່ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 18 ຕື່ມອີກ. ເຈົ້າ, ທ່ານຜູ້ຊົມ, ໃນຂ່າວຕໍ່ໄປນີ້ຈະພາທ່ານຜູ້ຊົມມາຕິດຕາມວຽກງານຂອງສານປະຊາຊົນແຂວງສາລະວັນ ໄດ້ຈັດພິທີປະກາດເລື່ອນຊັ້ນຜູ້ພິພາກສາຂອງສານປະຊາຊົນແຂວງ ແລະ ສານປະຊາຊົນເຂດ ຈຳນວນຫ້າທ່ານ. ສານປະຊາຊົນແຂວງສາລະວັນ ຈັດພິທີປະກາດເລື່ອນຊັ້ນຜູ້ພິພາກສາຂອງສານປະຊາຊົນແຂວງສາລະວັນ ແລະ ສານປະຊາຊົນເຂດ ຈຳນວນຫ້າທ່ານ, ຍິງໜຶ່ງທ່ານ, ຂຶ້ນທີ່ຫ້ອງປະຊຸມຄະນະຈັດຕັ້ງແຂວງ ໂດຍການເຂົ້າຮ່ວມຂອງທ່ານ ຄູນ ຜາສຸກ ຮອງປະທານສານປະຊາຊົນສູງສຸດ, ທ່ານ ສົມສັກ ທົງຄຳຫານ ປະທານກວດກາພັກລັດແຂວງ, ແຂກຖືກເຊີນທີ່ກ່ຽວຂ້ອງ ແລະ ພະນັກງານທີ່ຖືກເລື່ອນຊັ້ນ, ພະນັກງານຫຼັກແຫຼ່ງພາຍໃນສານເຂົ້າຮ່ວມ. ໂດຍປະຕິບັດຕາມຂໍ້ຕົກລົງຂອງທ່ານປະທານສານປະຊາຊົນສູງສຸດ ສະບັບເລກທີ 1361 ຫາ 1365 ວ່າດ້ວຍການເລື່ອນຊັ້ນຜູ້ພິພາກສາສານປະຊາຊົນແຂວງສາລະວັນ ແລະ ການເລື່ອນຊັ້ນຜູ້ພິພາກສາສານປະຊາຊົນເຂດ ຄື ເຫັນດີເລື່ອນຊັ້ນຜູ້ພິພາກສາຂອງສານປະຊາຊົນເຂດ 2 ຈຳນວນສາມທ່ານ, ໃນນັ້ນເລື່ອນຜູ້ພິພາກສາຊັ້ນ 1 ຂຶ້ນເປັນຜູ້ພິພາກສາຊັ້ນ 2 ຈຳນວນສອງທ່ານ ແລະ ຜູ້ພິພາກສາຊັ້ນ 2 ຂຶ້ນເປັນຜູ້ພິພາກສາຊັ້ນ 3 ຈຳນວນໜຶ່ງທ່ານ, ເລື່ອນຜູ້ພິພາກສາຊັ້ນ 1 ຂຶ້ນເປັນຊັ້ນ 2 ຂອງສານປະຊາຊົນເຂດ 1 ແລະ ເຂດ 3 ເຂດລະໜຶ່ງທ່ານ, ເປັນກຽດປະດັບຊັ້ນ ແລະ ມອບຂໍ້ຕົກລົງໃຫ້ຜູ້ທີ່ໄດ້ເລື່ອນຊັ້ນໃນຄັ້ງນີ້ ໂດຍແມ່ນທ່ານ ຄູນ ຜາສຸກ ຮອງປະທານສານປະຊາຊົນສູງສຸດ. ໃນໂອກາດດຽວກັນນີ້, ທ່ານກໍໄດ້ໂອ້ລົມໂດຍເນັ້ນໃຫ້ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ເອົາໃຈໃສ່ສຶກສາອົບຮົມທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ໃຫ້ມີຄວາມໜັກແໜ້ນ, ຕິດພັນກັບຈັນຍາບັນ, ຈັນຍາທຳ, ຕ້ອງມີຄວາມເຂັ້ມແຂງຕໍ່ລະບຽບ, ມີການສຳຫຼວດກວດກາຕໍ່ຕົນເອງ ແລະ ໝູ່ຄະນະ, ຖືເອົາການເຕົ້າໂຮມຄວາມສາມັກຄີເປັນຫຼັກ, ດ້ານການແກ້ໄຂພິພາກສາລະຄະດີຕ້ອງເປັນໝູ່ຄະນະ ແລະ ປະຕິບັດໜ້າທີ່ໃຫ້ມີຜົນສຳເລັດ, ມີບາດກ້າວໃໝ່ທີ່ດີຂຶ້ນ. ການ ພິທີດັ່ງກ່າວໄດ້ຈັດຂຶ້ນທີ່ເດີ່ນໂຮງຮຽນມັດທະຍົມສົມບູນໄຊຍະບູລີ ເປັນກຽດເຂົ້າຮ່ວມຂອງທ່ານ ຄຳຫຼ້າ ຜິວວັນນາ ເລຂາພັກເມືອງໄຊຍະບູລີ, ມີແຂກທີ່ຖືກເຊີນ, ຄູອາຈານພາຍໃນໂຮງຮຽນ ພ້ອມດ້ວຍນ້ອງນັກຮຽນເຂົ້າຮ່ວມ. ໃນພິທີບັນດາຜູ້ເຂົ້າຮ່ວມໄດ້ຮັບຊົມການສະແດງການເດີນກ້ອນກອງດຸລິຍາງ, ກ້ອນທຸງຊາດ, ກ້ອນທຸງກິລາ, ກ້ອນພິທີເປີດກິລາ, ປ້າຍຄຳຂວັນຂອງໂຮງຮຽນ, ກ້ອນທຸງທິວ, ກ້ອນເຍົາວະຊົນທັນວາ, ກ້ອນຊາວໜຸ່ມປະຊາຊົນລາວ, ກ້ອນນັກຮຽນ, ກ້ອນກຳມະການຕັດສິນ, ກ້ອນນັກກິລາບານເຕະ, ກ້ອນນັກກິລາບານສົ່ງ, ກ້ອນນັກກິລາກະຕໍ້, ກ້ອນນັກກິລາເປຕັງ, ກ້ອນນັກກິລາແລ່ນ ແລະ ມວຍລາຍລາວ, ພ້ອມທັງສະແດງສິລະປະວັນນະຄະດີ. ຈາກນັ້ນ ທ່ານ ບັນດິດ ທີແກ້ວ ຜູ້ອຳນວຍການໂຮງຮຽນມັດທະຍົມສົມບູນໄຊຍະບູລີ ໄດ້ກ່າວເປີດການແຂ່ງຂັນກິລາ ສິລະປະວັນນະຄະດີ ແລະ ແຕ້ມຮູບ ຄັ້ງທີ 14 ປະຈຳປີ 2025-2026 ວ່າໃນສົກຮຽນ 2025-2026 ການແຂ່ງຂັນກິລາພາຍໃນຂອງໂຮງຮຽນໄດ້ເລີ່ມແຂ່ງຂັນກິລາມາແຕ່ວັນທີ 4 ພະຈິກ 2025 ເປັນຕົ້ນມາ, ປະກອບມີກິລາຫ້າປະເພດຄື ບານເຕະຍິງຊາຍ, ບານສົ່ງຍິງຊາຍ, ກະຕໍ້ຫວາຍຍິງຊາຍ, ກິລາເປຕັງ, ກິລາແລ່ນ. ປະເພດສະແດງສິລະປະວັນນະຄະດີມີ 22 ລາຍການ, ປະກວດແຕ້ມຮູບປະກອບມີ 40 ນ້ອງ, ຍິງ 20 ນ້ອງ. ທັງນີ້ເປັນການຢັ້ງຢືນຄືນໃນການຮັບຮອງເອົາໂຮງຮຽນຕົວແບບດ້ານພະລະ ແລະ ສິລະປະສຶກສາ, ເປັນການສ້າງຂະບວນພາຍໃນໂຮງຮຽນ, ເຮັດໃຫ້ໂຮງຮຽນມີສີສັນ, ມີບັນຍາກາດຟົດຟື້ນ, ຮັກສາມູນເຊື້ອໂຮງຮຽນຕົວແບບທາງດ້ານພະລະ ແລະ ສິລະປະວັນນະຄະດີ, ເພື່ອສ້າງໃຫ້ນັກຮຽນຢູ່ໃນແຕ່ລະຊັ້ນຂັ້ນຮຽນໄດ້ມີສຸຂະພາບແຂງແຮງ, ມີໄມຕີຈິດມິດຕະພາບ, ມີຄວາມສາມັກຄີເປັນອັນໜຶ່ງອັນດຽວຢ່າງແໜ້ນແຟ້ນ ແລະ ສຳຄັນແມ່ນຫຼີກເວັ້ນຈາກສິ່ງເສບຕິດ, ເພື່ອໃຫ້ນັກຮຽນແຕ່ລະຄົນສະແດງອອກທາງດ້ານຄວາມຮູ້ຄວາມສາມາດຂອງຕົນເອງອອກສູ່ ຫ້ອງການສຶກສາທິການ ແລະ ກິລາເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ແລະ ບັນດາຄະນະຄູອາຈານຈາກໂຮງຮຽນທັງພາກລັດ ແລະ ເອກະຊົນພາຍໃນເມືອງຫາດຊາຍຟອງ ຮ່ວມຈັດການແຂ່ງຂັນກິລານັກຮຽນສາມັນທົ່ວເມືອງປະຈຳສົກຮຽນ 2025-2026 ຊຶ່ງຈັດຂຶ້ນຢູ່ທີ່ເດີ່ນກິລາເມືອງໃນວັນທີ 25 ຫາ 26 ທັນວາ 2025 ນີ້ ເພື່ອເປັນການຄັດເລືອກເອົານັກກິລາຕົວແທນຂັ້ນເມືອງ ສືບຕໍ່ເຂົ້າຮ່ວມແຂ່ງຂັນຢູ່ຂັ້ນນະຄອນຫຼວງວຽງຈັນ ແລະ ພ້ອມທັງເປັນການສ້າງຂະບວນການແຂ່ງຂັນກິລາຂອງແຕ່ລະໂຮງຮຽນຢູ່ພາຍໃນເມືອງຫາດຊາຍຟອງ ໃຫ້ມີຄວາມຟົດຟື້ນສາມັກຄີ, ມີບັນຍາກາດມ່ວນຊື່ນ ແລະ ໄດ້ແລກປ່ຽນບົດຮຽນປະສົບການທາງດ້ານກິລາກາຍະກຳອີກດ້ວຍ. ສ່ວນປະເພດກິລາທີ່ໄດ້ແຂ່ງຂັນຄັ້ງນີ້ປະກອບມີ ກິລາບານເຕະຍິງຊາຍຂັ້ນປະຖົມ, ກິລາບານເຕະຍິງຊາຍມັດທະຍົມຕົ້ນ ແລະ ກິລາບານເຕະຍິງຊາຍມັດທະຍົມປາຍ, ກິລາບານສົ່ງຍິງຊາຍຂັ້ນມັດທະຍົມຕົ້ນ ແລະ ຍິງຊາຍຂັ້ນມັດທະຍົມປາຍ, ກິລາຕີເປຕັງຍິງຊາຍຂັ້ນປະຖົມ, ມັດທະຍົມຕົ້ນ ແລະ ມັດທະຍົມປາຍ, ກິລາກະຕໍ້ຍິງຊາຍຂັ້ນປະຖົມ, ມັດທະຍົມຕົ້ນ ແລະ ມັດທະຍົມປາຍ. ນອກນັ້ນກໍຍັງມີກິລາແລ່ນໄວ, ແລ່ນທົນຍິງຊາຍຂັ້ນປະຖົມ, ມັດທະຍົມຕົ້ນ ແລະ ຂັ້ນມັດທະຍົມປາຍອີກດ້ວຍ. ເຂົ້າຮ່ວມໃນພິທີມີທ່ານ ທະນົງສິນ ແສງພະວົງ ປະທານຄະນະກຳມະການປົກຄອງເມືອງ, ທ່ານ ສີທົນ ດາວພະສິດ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ພ້ອມດ້ວຍບັນດາຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານ ສົມສີ ເທບພະວົງ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຫາດຊາຍຟອງ ໄດ້ກ່າວເປີດການແຂ່ງຂັນກິລາຄັ້ງນີ້, ເຊິ່ງເປັນການປະຕິບັດຫຼັກສູດການຮຽນການສອນຕາມນະໂຍບາຍຫ້າຫຼັກມູນຂອງການສຶກສາຂອງກະຊວງວາງອອກ, ໂດຍສະເພາະໂຄງການເຄື່ອນໄຫວກິດຈະກຳຂອງນັກຮຽນສາມັນປະຈຳສົກຮຽນປີ 2025-2026 ໃນທົ່ວນະຄອນຫຼວງວຽງຈັນ ແລະ ໃນນັ້ນກໍຄືເມືອງຫາດຊາຍຟອງ ກໍຈະໄດ້ສົ່ງທີມນັກກິລາຕົວແທນຂັ້ນເມືອງ ເພື່ອເຂົ້າຮ່ວມການແຂ່ງຂັນກິລາຢູ່ຂັ້ນນະຄອນຫຼວງວຽງຈັນ. ສະນັ້ນ, ເພື່ອເຮັດໃຫ້ແຜນການພັດທະນາຂອງວຽກການສຶກສາກິລາເມືອງຫາດຊາຍຟອງປະຈຳສົກຮຽນທີ່ໄດ້ວາງອອກໃຫ້ປາກົດຜົນເປັນຈິງ, ໂດຍສະເພາະວຽກງານກິລາແມ່ນຈະໄດ້ສຸມໃສ່ສ້າງໃຫ້ມີຄວາມເຂັ້ມແຂງຮອບດ້ານ ແລະ ມີຄວາມຊຳນິຊຳນານທາງດ້ານກິລາ. ພ້ອມນີ້ກໍເພື່ອແນໃສ່ເຮັດໃຫ້ການແຂ່ງຂັນກິລາຂອງນັກຮຽນສາມັນຄັ້ງນີ້ ສາມາດຊ່ວຍພັດທະນາເສີມສ້າງທັກສະ, ພະລະກຳລັງ ແລະ ສຸຂະພາບຂອງນັກຮຽນໃຫ້ມີຄວາມເຂັ້ມແຂງ, ສົ່ງເສີມບຸກຄົນທີ່ມີພອນສະຫວັນ ແລະ ເປັນຕົວແບບ ເພື່ອໃຫ້ນ້ອງນັກຮຽນຫັນມາຫຼິ້ນກິລາໃຫ້ຫຼາຍຂຶ້ນ, ເພື່ອຫ່າງໄກຈາກສິ່ງເສບຕິດອື່ນໆ ແລະ ກໍສາມາດນຳໃຊ້ເວລາວ່າງເຄື່ອນໄຫວເຂົ້າໃນກິດຈະກຳກິລາຕ່າງໆຢ່າງເຕັມທີ່. ງານດັ່ງກ່າວໄດ້ຈັດຂຶ້ນໃນວັນທີ 27 ທັນວາ 2025 ທີ່ນະຄອນຫຼວງວຽງຈັນ, ໂດຍເປັນປະທານຂອງທ່ານ ສົມພົງ ມົງຄົນວິໄລ ປະ ະທານສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ, ມີຕາງໜ້າສູນກາງແນວລາວສ້າງຊາດ, ກະຊວງແຮງງານ ແລະ ສະຫວັດດີການສັງຄົມ, ພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ບັນດາຫົວໜ່ວຍທຸລະກິດ ແລະ ສະມາຊິກເຂົ້າຮ່ວມ. ໃນພິທີ, ທ່ານປະທານສະມາຄົມໄດ້ຂຶ້ນຜ່ານບົດສະຫຼຸບ ຍົກໃຫ້ເຫັນຜົນງານການເຄື່ອນໄຫວປີ 2025 ທີ່ຄະນະບໍລິຫານງານສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ ໄດ້ນຳພາສະມາຊິກຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານໄດ້ຢ່າງສຳເລັດຜົນເປັນຢ່າງດີ, ເຊິ່ງມັນສະແດງອອກປີ 2025 ສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ ໄດ້ຮັບເອົາສະມາຊິກໃໝ່ໄດ້ສາມຊຸດ ລວມມີ 62 ທ່ານ, ຍິງ 30 ທ່ານ, ອັນໄດ້ເຮັດໃຫ້ມາເຖິງປັດຈຸບັນ ສະມາຄົມມີສະມາຊິກທັງໝົດ 970 ທ່ານ, ຍິງ 605 ທ່ານ, ໃນນັ້ນຢູ່ຂັ້ນນະຄອນຫຼວງວຽງຈັນມີ 614 ທ່ານ, ຍິງ 344 ທ່ານ ແລະ ຢູ່ຂັ້ນເມືອງສາມເມືອງມີ 356 ທ່ານ, ຍິງ 261 ທ່ານ, ໄດ້ນຳພາສະມາຊິກຈັດຕັ້ງສະເຫຼີມສະຫຼອງວັນຜູ້ອາຍຸສູງຄົບຮອບ 5 ປີ ແລະ ວັນຜູ້ອາຍຸສູງສາກົນຄົບຮອບ 35 ປີ, ເຂົ້າຮ່ວມພິທີສະເຫຼີມສະຫຼອງວັນສ້າງຕັ້ງກອງທັບຄົບຮອບ 76 ປີ, ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ວັນສ້າງຕັ້ງແນວລາວສ້າງຊາດຄົບຮອບ 70 ປີ, ເຂົ້າຮ່ວມຊົມຫໍພິພິທະພັນແຫ່ງຊາດ, ຫໍພິພິທະພັນໄກສອນ ພົມວິຫານ, ອະນຸສອນອະດີດການນຳ, ລົງຊຸກຍູ້ ແລະ ຖອດຖອນບົດຮຽນໃນການສ້າງຕັ້ງສະມາຄົມຂັ້ນແຂວງໃຫ້ແຂວງຜົ້ງສາລີ ເຊິ່ງເປັນແຂວງສຸດທ້າຍ, ລົງຊຸກຍູ້ເມືອງໄຊທານີ ເຊິ່ງເປັນເມືອງທີຫ້າຂອງນະຄອນຫຼວງວຽງຈັນ. ມາຮອດປັດຈຸບັນ, ຄະນະຂົນຂວາຍສ້າງຕັ້ງສະມາຄົມໄດ້ຮັບອະນຸມັດແລ້ວ ແລະ ຄະນະດັ່ງກ່າວພວມຄົ້ນຄວ້າ ແລະ ປະກອບເອກະສານກ່ຽວຂ້ອງ ເພື່ອນຳສະເໜີສ້າງຕັ້ງສະມາຄົມຜູ້ອາຍຸສູງເມືອງໄຊທານີ. ນອກນີ້ຍັງໄດ້ຈັດຕັ້ງການກວດສຸຂະພາບໃຫ້ສະມາຊິກ, ຈັດຕັ້ງປະຕິບັດນະໂຍບາຍຕໍ່ສະມາຊິກໃນເວລາເຈັບເປັນ ແລະ ເສຍຊີວິດ ຄື ສະມາຊິກທີ່ເຈັບເປັນນອນໂຮງໝໍ 73 ຄົນ ເປັນເງິນ 36.5 ລ້ານກີບ ແລະ ເສຍຊີວິດ 13 ຄົນ ເປັນເງິນ 48.3 ລ້ານກີບ ແລະ ອື່ນໆ. ສຳລັບແຜນການປີ 2026 ສືບຕໍ່ປັບປຸງການຈັດຕັ້ງຂອງສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ ໃຫ້ສອດຄ່ອງກັບດຳລັດວ່າດ້ວຍສະມາຄົມ ສະບັບລົງວັນທີ 18 ສິງຫາ 2025, ສືບຕໍ່ຮັບເອົາສະມາຊິກໃໝ່ຕາມການສະເໜີຂອງພວກກ່ຽວ ໂດຍສອດຄ່ອງກັບກົດລະບຽບຂອງສະມາຄົມສະບັບປັບປຸງປີ 2024, ເອົາໃຈໃສ່ສຶກສາອົບຮົມການເມືອງ, ແນວຄິດ ແລະ ຄວາມສາມັກຄີເປັນປຶກແຜ່ນ, ໃຫ້ສະມາຊິກສະເໜີການຈັດຕັ້ງຂັ້ນເທິງເພື່ອຂໍອະນຸມັດເປີດກອງປະຊຸມໃຫຍ່ສ້າງຕັ້ງສະມາຄົມຜູ້ອາຍຸສູງລາວ. ເຊິ່ງມາຮອດປັດຈຸບັນ, ຄະນະຂົນຂວາຍສ້າງຕັ້ງດັ່ງກ່າວ ກໍໄດ້ຮັບຮອງການແຕ່ງຕັ້ງແລ້ວ ແລະ ອື່ນໆ. ໃນຕອນທ້າຍພິທີຍັງໄດ້ຮັບເອົາສະມາຊິກໃໝ່ 21 ທ່ານ, ຍິງເຈັດທ່ານ ແລະ ຮັບການອຸປະຖຳຈາກພາກສ່ວນຕ່າງໆ, ພ້ອມທັງຮັບຊົມສິລະປະຂອງໜ່ວຍສິລະປະສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ, ພົບປະແລກປ່ຽນ, ຮັດແໜ້ນຄວາມສາມັກຄີ ແລະ ອວຍພອນໄຊເຊິ່ງກັນແລະກັນ ເນື່ອງໃນໂອກາດສະເຫຼີມສະຫຼອງສົ່ງທ້າຍປີເກົ່າ 2025 ຕ້ອນຮັບປີໃໝ່ 2026 ທີ່ຈະມາເຖິງນີ້. ເພື່ອເປັນການສະຫຼຸບຕີລາຄາຄືນ ແລະ ຖອດຖອນບົດຮຽນຜົນສຳເລັດ, ຂໍ້ສະດວກ, ຂໍ້ຄົງຄ້າງ ເພື່ອເປັນບົດຮຽນໃນການຈັດຕັ້ງປະຕິບັດວຽກງານຕ່າງໆ ໃຫ້ມີຜົນສຳເລັດຍິ່ງຂຶ້ນກວ່າເກົ່າ. ດັ່ງນັ້ນ, ນະຄອນຫຼວງວຽງຈັນ ຮ່ວມກັບກະຊວງສຶກສາທິການ ແລະ ກິລາ ໄດ້ຈັດກອງປະຊຸມຖອດຖອນບົດຮຽນໃນການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຂຶ້ນໃນວັນທີ 29 ທັນວາ 2025 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການເປັນປະທານຮ່ວມຂອງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ແລະ ທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ. ໃນກອງປະຊຸມ, ທ່ານນາງ ຫຼີ ປາເອຍ ຫຼີ ບົວເປົ້າ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ລາຍງານວ່າ ງານມະຫະກຳກິລາແຫ່ງຊາດຄັ້ງນີ້ໄດ້ສ້າງຄວາມສາມັກຄີ, ມິດຕະພາບ, ຄວາມເບີກບານມ່ວນຊື່ນໃຫ້ແກ່ປະຊາຊົນບັນດາເຜົ່າ, ທັງເປັນການປຸກລະດົມຈິດໃຈຂອງປວງຊົນລາວ ກໍຄືຊາວນະຄອນຫຼວງວຽງຈັນ ໃນການສ້າງຂະບວນການຮອບດ້ານ ເພື່ອຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ງານມະຫະກຳກິລາຄັ້ງນີ້ແມ່ນເປັນຂີດໝາຍແຫ່ງມະຫາສາມັກຄີຂອງປວງຊົນລາວ, ເຊິ່ງມັນສະແດງອອກບັນດາແຂວງ, ນະຄອນຫຼວງ ແລະ ກະຊວງ ໄດ້ສົ່ງຄະນະນຳ, ຄູຝຶກ ແລະ ນັກກິລາ ເຂົ້າຮ່ວມທັງໝົດ 9,495 ຄົນ, ມີມວນຊົນເຂົ້າຮ່ວມຊົມ, ຮ່ວມເຊຍ, ຮ່ວມພິທີເປີ ປີດ ແລະ ຮ່ວມພິທີປິດຢ່າງຫຼວງຫຼາຍ. ການຈັດການແຂ່ງຂັນນະຄອນຫຼວງວຽງຈັນເກມຄັ້ງນີ້ ໄດ້ຈັດແຂ່ງຂັນໃນ 33 ປະເພດກິລາ, ຊິງຫຼຽນທັງໝົດ 1563 ຫຼຽນ, ໃນນີ້ຫຼຽນຄຳ 424 ຫຼຽນ, ຫຼຽນເງິນ 425 ຫຼຽນ ແລະ ຫຼຽນທອງ 631 ຫຼຽນ. ມີການແຂ່ງຂັນຮ່ວມຂອງ 21 ພາກສ່ວນຈາກສາມກະຊວງ, ນະຄອນຫຼວງວຽງຈັນ ແລະ 17 ແຂວງໃນທົ່ວປະເທດ. ຜົນການແຂ່ງຂັນອັນດັບທີໜຶ່ງໄດ້ແກ່ນະຄອນຫຼວງວຽງຈັນ ໄດ້ 109 ຫຼຽນຄຳ, 91 ຫຼຽນເງິນ ແລະ 119 ຫຼຽນທອງ, ລວມທັງໝົດ 319 ຫຼຽນ. ອັນດັບທີສອງໄດ້ແກ່ກະຊວງປ້ອງກັນປະເທດ ໄດ້ 68 ຫຼຽນຄຳ, 43 ຫຼຽນເງິນ ແລະ 57 ຫຼຽນທອງ, ລວມທັງໝົດ 168 ຫຼຽນ. ອັນດັບທີສາມໄດ້ແກ່ແຂວງຄຳມ່ວນ ໄດ້ 56 ຫຼຽນຄຳ, 41 ຫຼຽນເງິນ ແລະ 77 ຫຼຽນທອງ, ລວມທັງໝົດ 174 ຫຼຽນ. ການຈັດການແຂ່ງຂັນຄັ້ງນີ້ໄດ້ນຳໃຊ້ລະບົບທັນສະໄໝເຂົ້າມາຄຸ້ມຄອງ ແລະ ບໍລິຫານ, ເຊິ່ງໄດ້ພັດທະນາໂດຍກຳມະການເຕັກນິກຈັດການແຂ່ງຂັນ ຮ່ວມກັບບຸກຄະລາກອນຈາກມະຫາວິທະຍາໄລແຫ່ງຊາດລາວ. ຈຸດປະສົງແມ່ນເພື່ອຮັບປະກັນຄວາມຖືກຕ້ອງ, ເຊິ່ງລະບົບດັ່ງກ່າວປະກອບມີສີ່ລະບົບໃຫຍ່ຄື ເວັບໄຊທາງການຂອງງານ, ລະບົບລົງທະບຽນອອກບັດອອນລາຍ, ລະບົບຈັດການແຂ່ງຂັນ ແລະ ລະບົບລາຍງານຜົນການແຂ່ງຂັນອອນລາຍ. ທັງນີ້ກໍເພື່ອຮັບປະກັນຄວາມວ່ອງໄວ ແລະ ປະຢັດທັງຜູ້ຈັດ ແລະ ຜູ້ເຂົ້າຮ່ວມການແຂ່ງຂັນ, ຍົກສູງມາດຕະການການຈັດການແຂ່ງຂັນກິລາລະດັບຊາດ ໃຫ້ທຽບເທົ່າກັບລະດັບພາກພື້ນ ແລະ ສາກົນ. ການແຂ່ງຂັນມີຄຸນນະພາບ, ຍຸຕິທຳ ແລະ ສາມາດຄັດເລືອກໄດ້ນັກກິລາທີ່ມີຝີມືໂດດເດັ່ນ. ສ່ວນແຜນງົບປະມານທີ່ໄດ້ຮັບອະນຸມັດຈາກກະຊວງການເງິນ ລວມທັງໝົດແມ່ນ 150 ຕື້ກີບ. ຕາມການສັງລວມແຜນລາຍຈ່າຍງົບປະມານຮັບໃຊ້ເບື້ອງຕົ້ນ 187.68 ຕື້ກີບ. ໃນນີ້ແຜນສະເໜີຂອງບັນດາກຳມະການທີ່ສະເໜີມາເປັນຈຳນວນ 157.68 ຕື້ກີບ ແລະ ການຄາດຄະເນເຜື່ອແຫ່ໄວ້ສຸກເສີນ 30 ຕື້ກີບ. ຜ່ານການຄົ້ນຄວ້າຮ່ວມກັນ, ບັນດາກຳມະການທີ່ກ່ຽວຂ້ອງກໍໄດ້ຕັດບາງໜ້າວຽກທີ່ຈຳເປັນ. ສ່ວນງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ໄດ້ມີຄະນະນັກກິລາຈາກ 17 ແຂວງ ແລະ ນະຄອນຫຼວງເຂົ້າຮ່ວມ ພາຍໃຕ້ຄຳຂວັນທີ່ວ່າ ມິດຕະພາບ, ສະເໝີພາບ ແລະ ການພັດທະນາ. ການຈັດງານຄັ້ງນີ້ຍັງເປັນຂີດໝາຍໜຶ່ງທີ່ສຳຄັນໃນການໂຄສະນາເຖິງບົດບາດການນຳພາຂອງພັກລັດຖະບານທີ່ມີຄວາມເປັນຫ່ວງເປັນໃຍ ແລະ ຄວາມເອົາໃຈໃສ່ຕໍ່ການປະຕິບັດນະໂຍບາຍຕໍ່ຄົນພິການຢູ່ພາຍໃນປະເທດ ແລະ ຍັງໄດ້ຮັບການຍ້ອງຍໍຊົມເຊີຍຈາກອົງການຈັດຕັ້ງສາກົນ ແລະ ສັງຄົມຢູ່ພາຍໃນ ແລະ ຕ່າງປະເທດ. ການແຂ່ງຂັນມີເກົ້າປະເພດ, ເຈັດສະໜາມແຂ່ງຂັນ, ສ້າງລະບົບລົງທະບຽນນັກກິລາແບບອອນລາຍ ແລະ ລະບົບລາຍງານຜົນການແຂ່ງຂັນແບບອອນລາຍທີ່ທັນສະໄໝເຂົ້າໃນການແຂ່ງຂັນ, ເຊິ່ງມີນັກກິລາລົງທະບຽນຈາກ 17 ແຂວງ, ໜຶ່ງນະຄອນຫຼວງ, ມີຄະນະນຳ 211 ທ່ານ, ຄູຝຶກ, ຜູ້ຊ່ວຍ 184 ທ່ານ ແລະ ນັກກິລາ 313 ທ່ານ, ລວມທັງໝົດ 708 ທ່ານ. ມີການແຂ່ງຂັນທັງໝົດ 172 ລາຍການ, ຊິງຫຼຽນຄຳ, ຫຼຽນເງິນ, ຫຼຽນທອງຢ່າງລະ 172 ຫຼຽນ. ຜ່ານການແຂ່ງຂັນກິລາເກົ້າປະເພດ, ໃຊ້ເວລາໃນການແຂ່ງຂັນ 6 ວັນ, ດ້ວຍບັນຍາກາດຟົດຟື້ນ. ອັນດັບທີໜຶ່ງ ນະຄອນຫຼວງວຽງຈັນໄດ້ 28 ຫຼຽນຄຳ, 34 ຫຼຽນເງິນ ແລະ 22 ຫຼຽນທອງ, ລວມທັງໝົດ 84 ຫຼຽນ. ອັນດັບທີສອງ ແຂວງເຊກອງໄດ້ 19 ຫຼຽນຄຳ, 10 ຫຼຽນເງິນ ແລະ ຫົກຫຼຽນທອງ, ລວມທັງໝົດ 35 ຫຼຽນ. ອັນດັບທີສາມ ແຂວງສະຫວັນນະເຂດໄດ້ 19 ຫຼຽນຄຳ, ຫົກຫຼຽນເງິນ ແລະ ເຈັດຫຼຽນທອງ, ລວມທັງໝົດ 32 ຫຼຽນ. ການຈັດງານມະຫະກຳກິລາຄົນພິການແຫ່ງຊາດປີ 2025 ໃນນະຄອນຫຼວງວຽງຈັນ ຖືວ່າປະສົບຜົນສຳເລັດຢ່າງດີ, ສາມາດບັນລຸຈຸດປະສົງທີ່ວາງໄວ້ ແລະ ເປັນພື້ນຖານສຳຄັນໃນການພັດທະນາກິລາ ແລະ ຊັບພະຍາກອນມະນຸດຂອງຊາດຕໍ່ໄປ, ໂດຍສະເພາະແມ່ນກິລາຄົນພິການ. ໃນກອງປະຊຸມຍັງໄດ້ຮັບຟັງການລາຍງານການຍ້ອງຍໍ ແລະ ການເຮັດປຶ້ມບັນທຶກການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະ ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ອີກດ້ວຍ. ກ່າວໄດ້ຈັດຂຶ້ນໃນວັນທີ 29 ທັນວາ 2025 ຢູ່ທີ່ຫ້ອງວ່າການປົກຄອງເມືອງສີໂຄດຕະບອງ, ໂດຍການປາຖະກະຖາຂອງສະຫາຍ ທະວີໄຊ ເໝົາສົມພູ ເລຂາພັກເມືອງສີໂຄດຕະບອງ. ໃນພິທີ, ທ່ານໄດ້ຍົກໃຫ້ເຫັນໄຊຊະນະຢ່າງສົມບູນຂອງການປະຕິວັດຊາດປະຊາທິປະໄຕຢູ່ປະເທດເຮົາ, ລວມທັງຂະບວນການຕໍ່ສູ້ຕ້ານພວກລ່າເມືອງຂຶ້ນຝຣັ່ງຈົນຍາດໄດ້ໄຊຊະນະ, ພ້ອມທັງໄດ້ຍົກໃຫ້ເຫັນຊີວິດ ແລະ ການເຄື່ອນໄຫວປະຕິວັດຂອງປະທານໄກສອນ ພົມວິຫານ ກັບພາລະກິດ ກິດຕໍ່ສູ້ປົດປ່ອຍຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຕິດພັນກັບສອງວັນດັ່ງກ່າວ, ຍັງໄດ້ຍົກໃຫ້ເຫັນມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 11 ສະໄໝທີ 11 ເຊິ່ງກອງປະຊຸມໄດ້ດຳເນີນໃນລະຫວ່າງວັນທີ 21 ຫາ 24 ຕຸລາ 2025 ພາຍໃຕ້ການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກອງປະຊຸມໄດ້ຄົ້ນຄວ້າ ແລະ ປຶກສາຫາລືໃຫ້ທິດຊີ້ນຳຕໍ່ບັນຫາສຳຄັນເຊັ່ນ ການຈັດຕັ້ງແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາປະຈຳປີ 2025 ແລະ ທິດທາງແຜນການປີ 2026, ຕີລາຄາຜົນການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ. ວຽກງານກໍ່ສ້າງພັກພະນັກງານ ກໍຄືການປະຕິບັດມະຕິກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 11 ແລະ ທິດທາງຕໍ່ໜ້າ, ການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ວຽກງານການຕ່າງປະເທດປະຈຳປີ 2025 ພ້ອມທັງໄດ້ວາງວຽກງານຈຸດສຸມແຕ່ນີ້ຮອດກອງປະຊຸມໃຫຍ່ຄັ້ງທີ 12 ຂອງພັກເຊັ່ນ ເລັ່ງແກ້ໄຂບັນຫາເສດຖະກິດສັງຄົມ, ຄຸ້ມຄອງມະຫາພາກ ເປັນຕົ້ນບັນຫາເງິນເຟີ້, ອັດຕາແລກປ່ຽນ, ລາຄາສິນຄ້າ, ການຜະລິດ, ບັນຫາຫຍໍ້ທໍ້ໃນສັງຄົມ, ບັນຫາແຮງງານ, ການຟື້ນຟູຜົນກະທົບຈາກໄພທຳມະຊາດ, ການຕ້ານໄພແລ້ງຕ້ອງມີມາດຕະການ ແລະ ວິທີປ້ອງກັນແຕ່ຫົວທີ, ສຸມໃສ່ກະກຽມຄວາມພ້ອມຮອບດ້ານໃນການດຳເນີນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໃຫ້ຮັບປະກັນຄວາມສະຫງົບປອດໄພ ແລະ ມີຜົນສຳເລັດເປັນຢ່າງດີ. ກວດຄືນຜົນການປັບປຸງກົງຈັກການຈັດຕັ້ງພາຍຫຼັງຍຸບໂຮມເຂົ້າກັນທັງສູນກາງ ແລະ ທ້ອງຖິ່ນ, ອັນໃດຍັງບໍ່ທັນຖືກທິດ, ບໍ່ຄ່ອງຕົວ, ສ້າງບັນຫາ, ແມ່ນເດັດດ່ຽວແກ້ໄຂໃຫ້ຢ່າງຂາດຕົວ, ຮັບປະກັນກົງຈັກກະທັດຮັດ, ມີປະສິດທິພາບ, ສາມາດຂັບເຄື່ອນການປະຕິບັດໜ້າທີ່ການເມືອງຂອງແຕ່ລະພາກສ່ວນຢ່າງມີຄຸນນະພາບ. ໃນວັນທີ 26 ທັນວາ 2025 ທີ່ຜ່ານມານີ້, ທ່ານ ຈັນສະແຫວງ ບຸນຍົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍຄະນະ ແລະ ພະແນກການທີ່ກ່ຽວຂ້ອງ ໄດ້ລົງຕິດຕາມເບິ່ງໂຮງງານຜະລິດປຸຍຂອງບໍລິສັດ DMS EZ ຈຳກັດຜູ້ດຽວ, ໂດຍມີທ່ານນາງ ດວງຕາ ມາດມະນີສອນ ປະທານກຸ່ມບໍລິສັດ DM ກໍ່ສ້າງຈຳກັດຜູ້ດຽວ ໃຫ້ການຕ້ອນຮັບ. ໃນໂອກາດດັ່ງກ່າວ, ທ່ານນາງ ດວງຕາ ມາດມະນີສອນ ຍັງໄດ້ລາຍງານໃຫ້ຮູ້ກ່ຽວກັບຄວາມເປັນມາຂອງໂຮງງານ, ຂັ້ນຕອນການຜະລິດ, ລວມເຖິງດ້ານຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນໄລຍະຜ່ານມາ. ເຊິ່ງໂຮງງານດັ່ງກ່າວຕັ້ງຢູ່ໃນພື້ນທີ່ຂອງເຂດເສດຖະກິດພິເສດທ່າແຂກ, ເຂດບ້ານນາໄກ່ເຄ່ຍ, ເມືອງທ່າແຂກ, ແຂວງຄຳມ່ວນ, ໃນເນື້ອທີ່ 5 ເຮັກຕາ, ເລີ່ມສ້າງຕັ້ງຂຶ້ນໃນເດືອນພຶດສະພາ 2025, ປັດຈຸບັນແມ່ນສຳເລັດ ແລະ ທົດລອງການຜະລິດຄັ້ງທຳອິດໃນເດືອນພະຈິກ 2025 ທີ່ຜ່ານມານີ້. ປະກອບມີຜະລິດຕະພັນສອງປະເພດຄື ປະເພດປຸຍຊີວະພາບ ແລະ ປຸຍເຄມີ. ສຳລັບຜະລິດຕະພັນປຸຍທີ່ທາງບໍລິສັດໄດ້ຜະລິດຂຶ້ນ ແມ່ນເພື່ອສົ່ງເສີມການຊົມໃຊ້ພາຍໃນ, ແນໃສ່ຫຼຸດຜ່ອນການນຳເຂົ້າຈາກຕ່າງປະເທດ, ຄາດຄະເນການຜະລິດແມ່ນ 5,000 ໂຕນຕໍ່ປີ. ຄາດວ່າຈະໄດ້ທຳການຜະລິດຢ່າງເປັນທາງການໃນຕົ້ນປີ 2026 ທີ່ຈະມາເຖິງນີ້. ສຳລັບຂໍ້ສະເໜີຂອງບໍລິສັດ ແມ່ນໃຫ້ທາງພາກລັດໄດ້ຊ່ວຍຊຸກຍູ້ ອຳນວຍຄວາມສະດວກທາງດ້ານການນຳເຂົ້າວັດຖຸດິບທີ່ຈຳເປັນ ເພື່ອນຳໃຊ້ທຳການຜະລິດ ແລະ ຊ່ວຍອຳນວຍຄວາມສະດວກດ້ານຂໍ້ມູນການຕະຫຼາດເພື່ອຈຳໜ່າຍ.